ສະບາຍດີເນາະ, ມື້ນີ້ພົບກັບເຮົາເນາະ ສະກາຍລີເຈນເນາະ, ມື້ນີ້ຊິມາສອນຂຽນໂຄດໂປຣແກຣມຮັບສ່ວນຫຼຸດຂອງລາຄາສິນຄ້າ ແລະ ຄືນເງິນໃຫ້ກັບລູກຄ້າທີ່ມາຊື້ເຄື່ອງເນາະ, ຄືນເງິນໃຫ້ເຂົາຈັກເປີເຊັນ ຈັກເປີເຊັນ ຕາມທີ່ເຮົາຈະຕ້ອງການເນາະ. ເລີ່ມໄປເລີຍ. ສ້າງໂປຣເຈັກກ່ອນເນາະ, ສ້າງວ່າແອັບພລິເຄຊັນເນັກ ຂຽນສ້າງເປັນໂປຣເຈັກວ່າ ສ່ວນຫຼຸດຂອງສິນຄ້າ. ໃນໂປຣເຈັກເຮົາສ້າງຂຶ້ນມາ ໃສ່ໃນກໍໄດ້ເນາະ ເພື່ອຄວາມຈິງເນາະ. ອັນນີ້ຂ້າພະເຈົ້າຢາກສ້າງເປັນ ໃສ່ເປັນສ່ວນຫຼຸດຂອງລາຄາສິນຄ້າ ຂອງສິນຄ້າເນາະ. ເຮົາມາເລີ່ມຂຽນເລີຍ. ກ່ອນອື່ນເນາະ ເຮົາຕ້ອງ import java.util.scanner ເຂົ້າມາກ່ອນເນາະ ເພື່ອໃຫ້ມັນສາມາດຮັບຄ່າຈາກພາກແປ້ນພິມໄດ້ເນາະ. import java.util.scanner ເນາະ, ເຮົາ import ຕົວນີ້ເຂົ້າມາກ່ອນ. ຂໍໂທດຂໍອະໄພເນາະ EORT ເນາະ ຕົວນີ້ເນາະ. ສ້າງແລ້ວເນາະ ກັບມາ ມາເລີ່ມກັນເລີຍເນາະ. ນີ້ກະໃຫ້ຮັບຄ່າຈາກທາງແປ້ນພິມກ່ອນເນາະ ຄັ້ງໜຶ່ງເນາະ. Scanner ເປັນຄ່າ A ເນາະ. New Scanner Scanner System .in ອັນນີ້ຮັບຄ່າມາເປັນຄ່າ A ອັນນີ້ມາສະແດງຜົນເນາະ ສະແດງຜົນ ເອົາ print ລົງແຖວເນາະ ເນາະ print ໃຫ້ເຮົາຂຽນຄັ້ງໜຶ່ງວ່າ ລາຄາສິນຄ້າ ລາຄາສິນຄ້າຕົວຈິງ ອັນນີ້ ລາຄາສິນຄ້າຕົວຈິງ ຕົວຈິງ ຕົວນີ້ເປັນລາຄາສິນຄ້າຕົວຈິງ. ເຮົາຊິສ້າງມັນສູນຂຶ້ນມາບາດນີ້ ເຮົາປ່ຽນຄ່າ A ຕົວນີ້ກັບຕົວຮັບຄ່າຂຶ້ນມາອີກກ່ອນເນາະ. ເຮົາຊິປ່ຽນມາເປັນ float float ນີ້ໝາຍເຖິງຈຳນວນທົດສະນິຍົມ ຮັບຄ່າເປັນຈຳນວນທົດສະນິຍົມທີ່ມີຄ່າເທົ່າກັບ 4 ໄບເນາະ. ເຮົາມາໃສ່ເປັນ A ເຮົາປ່ຽນແທນ ປ່ຽນຕົວແປເນາະ A ເທົ່າກັບຕົວນີ້ເນາະ. ສົ້ນມາແບບນີ້ເນາະ ບໍ່ເປັນຫຍັງ ເອົາອີກເນາະ ຈະເປັນ next float ເນາະ ເພາະວ່າເຮົາຮັບຄ່າມັນເປັນ float ເດ້ ຕົວນີ້ເຮົາຈະຕ້ອງໄດ້ໃສ່ float ນຳເນາະ. ຈົບ ແລ້ວເຮົາກໍມາສ້າງສູດເນາະ ສ້າງສູດ ສ້າງສູດ ຕໍ່ມາເປັນ B ເທົ່າກັບສູດຂອງການຊອກຫາສ່ວນຫຼຸດເນາະ. ສົມມຸດເຮົາຈະເຮັດ 10 ເປີເຊັນເນາະ 10 ເປີເຊັນ ເຮົາກໍຕ້ອງເອົາຄ່າຈາກ A ກໍຄືຄ່າທີ່ເຮົາຮັບເຂົ້າມາເນາະ ເປັນຄ່າຂອງລາຄາສິນຄ້າເນາະ. ເຮົາຮັບເຂົ້າມາ ສົມມຸດສ່ວນຫຼຸດ 10 ເປີເຊັນເນາະ ກໍຄູນໃຫ້ 10 ກັບ 10 ແລ້ວກໍຫານໃຫ້ 100,000. ເຮົາຕ້ອງການຢາກຮູ້ວ່າມັນຫຼຸດ 10 ເປີເຊັນນີ້ ມັນຈະຖືກຫຼຸດເທົ່າໃດເນາະ ກໍມາຄູນ 10 ອັນນີ້ ມາຫານໃຫ້ 100 ໃຫ້ 100 ຖືກຢູ່ 10,000 ເນາະ ສ່ວນຫຼຸດຂອງມັນເນາະ 100,000 ຂອງ 10 ເປີເຊັນ ຖືກຢູ່ 10,000 ກີບ 10,000 ກີບ. ຕົວນີ້ແມ່ນເຮົາໄລ່ໂດຍຈັກຄິດໄລ່ເນາະ ແບບວ່າເຮົາຄິດອອກ ຕົວນີ້ເຮົາຂຽນສູດລົງມາ ບັດນີ້ເຮົາສ້າງ float ມາອີກ float ມາ ຕົວສຸດທ້າຍເຮົາກໍ A ລົບ B ເນາະ ຈະເປັນຄ່າຂອງລາຄາສິນຄ້າຕົວຈິງມາລົບໃຫ້ກັບສ່ວນຫຼຸດຂອງມັນເນາະ, ສ່ວນຫຼຸດຂອງມັນນີ້ຖືກເທົ່າໃດ ເຮົາກໍຈະລົບໃຫ້ເທົ່ານັ້ນເນາະ. ເຮົາກໍມາສະແດງຄ່າເລີຍ. ນີ້ເຮົາກໍມາຂຽນ ເຮົາຢາກຂຽນຂຶ້ນມາຕື່ມກໍໄດ້ເນາະ. ຕົວນີ້ມັນສ່ວນຫຼຸດເນາະ. ອັນນີ້ຂ້າພະເຈົ້າຈະຂຽນກໍໄດ້ເນາະ ເຮົາຈະຂຽນກໍໄດ້ ແລ້ວແຕ່ເຮົາ ເພື່ອເຮົາແບບວ່າຄວາມລະອຽດມັນ ເຮົາຈະຂຽນ ຈະຂຽນໃຫ້ຮູ້ວ່າມັນຫຼຸດເທົ່າໃດ ຈັກກີບ ຈັກກີບ ຈັກພັນ ຊີ້ເດ້. ແລ້ວ ຕົວນີ້ແມ່ນລາຄາທີ່ຕ້ອງຈ່າຍຕົວຈິງຂອງເຮົາເນາະ ເນາະ ລາຄາທີ່ຕ້ອງຈ່າຍ ແລ້ວບໍ່ແມ່ນລາຄາທີ່ເຮົາຮັບເງິນຂອງເຂົາເນາະ ເຮົາຫຼຸດໃຫ້ເຂົາ. ລາຄາທີ່ເຮົາຫັກເງິນນຳເນາະ ຫຼັງຈາກເຮົາຫຼຸດ10%ແລ້ວ ເຮົາກໍຕ້ອງເອົາເທົ່ານີ້ນຳເຂົ້າເນາະ ໄປເປັນຄ່າຕົວນີ້ ຄ່າຂອງ C ເນາະ ຂອງ C ມັນກໍຈົບເທົ່ານີ້ເນາະ. ບາດນີ້ເຮົາມາລອງຣັນໂປຣແກຣມ ເບິ່ງການຣັນໂປຣແກຣມເບິ່ງເນາະ. ນີ້ ລາຄາ ເມື່ອກີ້ເຮົາໄລ່ດ້ວຍມື ແມ່ນເງິນ100,000 ເນາະ ເງິນ100,000 ກີບ 100,000 ກີບ ລາຄາສິນຄ້າ 100,000 ກີບເນາະ. ໂອ້ຍ ລົງແລ້ວ 100,000 ກີບ. ແລ້ວບາດນີ້ສ່ວນຫຼຸດຂອງມັນ10%ຊິຖືກເທົ່າໃດ? ສ່ວນຫຼຸດຂອງມັນແມ່ນ10,000 ກີບ ແລ້ວເງິນທີ່ເຮົາຈະຕ້ອງຮັບຈາກລູກຄ້າແມ່ນ90,000 ກີບເນາະ. ກະໝົດພຽງເທົ່ານີ້ເນາະ. ຖ້າເຮົາຢາກປ່ຽນຄ່າເປັນຫຼຸດ50% 40% ເຮົາກໍປ່ຽນຢູ່ນີ້ເນາະ. ຢາກຕົວຄູນນີ້ເນາະ ສ່ວນຄຳເວົ້າທີ່ເຮົາຢາກຈະປ່ຽນໄດ້ ກໍປ່ຽນໄດ້ເລີຍ. ກໍຈົບຄລິບພຽງເທົ່ານີ້ເນາະ. ໃຫ້ມາກກໍກົດໄລ ກົດແຊເນາະ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປເນາະ.